ສະບາຍດີພີ່ນ້ອງປ້ອງປາຍ ເພື່ອນມິດສະຫາຍສູ່ຜູ້ສູ່ຄົນ, ພົບກັບບ່າວຈັນທະວີສັກ. ມື້ນີ້ຈະພາມາກິນປີ້ງໄສ້ໝູ ແບບຍ່າງໃສ່ຟືນທຳມະຊາດ ປະສົມເອງເນາະ ກະລົນເອງ ຫຼືວ່າປຸງເອງ ພີ່ນ້ອງເອີຍ. ເບິ່ງເຫຼືອງໆ ແຊບໆ ມາ ມາ ພີ່ນ້ອງມາ ມາກິນນຳກັນເດີ. ນີ້ກະແມ່ນແຈ່ວບີ ແຈ່ວບີໝູເນາະ. ເບິ່ງ ລອງຊີມເບິ່ງ. ໂອ້ ຄັກອີ່ຫຼີພີ່ນ້ອງ ຂົມອຳລຳເລີຍ. ແລະມື້ນີ້ຈະມີຜັກເນາະ ຫຼາຍຢ່າງເນາະ ມີຜັກ ມີຜັກບົ້ງ ໝາກຖົ່ວ ຜັກຫອມປົ່ນ ຫອມແກ້ມເຮົານີ້ແຫຼະ ແລ້ວກະມີຜັກກະໂດນນຳພີ່ນ້ອງເອີຍ ຜັກກະໂດນ ງາມເລີຍນີ້. ມາ ມາ ພີ່ນ້ອງມາ ເວົ້າຫຼາຍຢ່າຍຫ່າງໄດ໋ນີ້ ຂໍອະນຸຍາດລົງມືກ່ອນເດີ ກັບເຂົ້າໜຽວພີ່ນ້ອງເອີຍ. ລົດຊາດຈັ່ງຊີ້ພີ່ນ້ອງເອີຍ. ໃຫ້ມັນນົວຄັກໆ ກັບແຈ່ວ ມັນຈຸ່ມລົງໃນນີ້ໂລດພີ່ນ້ອງ. ແຊບໆ ພີ່ນ້ອງ ແຊບໆ. ປີ້ງໄສ້ອ່ອນກໍພໍດີຂົມໆ ໜ້ອຍໜຶ່ງ ມາບວກກັບແຈ່ວເບ້ຍອີກ ຊິຂົມໆ ອຳລຳເລີຍພີ່ນ້ອງເອີຍ. ມາແຊບໆ ນຳກັນເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ກໍແມ່ນເບິດສ່ຳນີ້ເນາະ ແລ້ວລໍຖ້າຄລິບໜ້າເນາະ ບ່າວຈັນຊິພາມາຈວດໆ ອີກຕໍ່ໄປ.